ຈັນ ໄດ້ຜ່ານບົດລາຍງານຕໍ່ກອງປະຊຸມປຶກສາຫາລືລະຫວ່າງນະຄອນຫຼວງວຽງຈັນ ແລະ ກະຊວງແຮງງານ ແລະ ສະຫວັດດີການສັງຄົມ, ໂດຍໄດ້ສະເໜີແລກປ່ຽນຫົກວຽກງານ ເພື່ອຮ່ວມກັນຄົ້ນຄວ້າປຶກສາຫາລືແກ້ໄຂຄື ໜຶ່ງ ວຽກແຮງງານ, ການຄຸ້ມຄອງແຮງງານຕ່າງປະເທດ, ການນຳເຂົ້າແຮງງານຕ່າງປະເທດບໍ່ຖືກລະບຽບ ແລະ ບັນຫາການແບ່ງຂັ້ນຄຸ້ມຄອງລະຫວ່າງສູນກາງກັບທ້ອງຖິ່ນ, ສູນກາງອອກບັດແຮງງານອອກໄດ້ລະດັບໃດ, ນະຄອນຫຼວງວຽງຈັນສາມາດອອກບັດແຮງງານອອກໄດ້ລະດັບໃດ ຫຼືວ່າຂັ້ນຕອນໃດຂັ້ນນັ້ນຄຸ້ມຄອງເລີຍບໍ່? ອັນນີ້ກໍຢາກໃຫ້ພ້ອມກັນຄົ້ນຄວ້າແບ່ງຂັ້ນຄຸ້ມຄອງໃຫ້ລະອຽດຈະແຈ້ງຕື່ມ. ການແກ້ໄຂລະບົບຂໍ້ມູນແຮງງານທີ່ສາມາດເບິ່ງຂໍ້ມູນກັນໄດ້ລະຫວ່າງຂໍ້ມູນແຮງງານຂອງກະຊວງນຳເຂົ້າ ແລະ ຂໍ້ມູນແຮງງານທີ່ນະຄອນຫຼວງວຽງຈັນນຳເຂົ້າ. ຢູ່ຈຸດນີ້ມັນໄດ້ສ້າງຄວາມຫຍຸ້ງຍາກຕໍ່ການກວດກາແຮງງານບໍ່ຖືກຕ້ອງ. ເວລານະຄອນຫຼວງວຽງຈັນກວດບໍ່ມີໃນຂໍ້ມູນ, ຢາກເບິ່ງຂໍ້ມູນກະຊວງນຳເຂົ້າກໍບໍ່ສາມາດເບິ່ງຂໍ້ມູນໄດ້. ສອງ ວຽກສັງຄົມສົງເຄາະ, ບັນຫາການຄຸ້ມຄອງສູນສົງເຄາະ ແລະ ບັນຫາຜູ້ເຖົ້າປ່ຽວພອຍ, ຄົນເປັນບ້າເສຍຈິດ, ຄົນເລ່ລ່ອນຂໍທານ, ຄົນບໍ່ມີຍາດ, ບໍ່ມີທີ່ຢູ່ອາໄສ ທີ່ສ້າງຄວາມວຸ່ນວາຍໃຫ້ແກ່ສັງຄົມຢູ່ນະຄອນຫຼວງວຽງຈັນ. ສູນສົງເຄາະໄດ້ຮັບການສ້າງຕັ້ງຂຶ້ນແຕ່ປີ 2024 ເພື່ອແກ້ໄຂບັນຫາຄົນເລ່ລ່ອນຂໍທານ, ຄົນບໍ່ມີຍາດ, ສະເພາະນະຄອນຫຼວງວຽງຈັນເທົ່ານັ້ນ. ແຕ່ມາຮອດປັດຈຸບັນມັນກາຍເປັນສູນລວມສົງເຄາະທົ່ວປະເທດ. ແຕ່ລະເດືອນຈຳນວນຄົນເຂົ້າອອກສູນຫຼາຍ, ບາງເດືອນ 200 ຄົນ, ບາງເດືອນເຂົ້າຫຼາຍສູງຮອດ 400 ຄົນ. ບັນຫາກໍຄືສະຖານທີ່ຄັບແຄບ, ພະນັກງານບໍ່ພຽງພໍ, ງົບປະມານບໍລິຫານບໍ່ພຽງພໍ, ອາໄສແຕ່ງົບປະມານຂອງນະຄອນຫຼວງວຽງຈັນ ແລະ ການຊ່ວຍເຫຼືອຂອງສັງຄົມ. ສາມ ວຽກງານບໍລິຫານຈັດຕັ້ງ ແລະ ກວດກາ. ກົນໄກການປະສານງານລະຫວ່າງກະຊວງແຮງງານ ແລະ ສະຫວັດດີການສັງຄົມ ກັບພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ, ລວມເຖິງປັບປຸງກົງຈັກໃຫ້ມີຄວາມເຂັ້ມແຂງ, ໂດຍສະເພາະຍົກລະດັບສູນສົງເຄາະໃຫ້ເທົ່າກັບຂະແໜງການໜຶ່ງຂອງພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ. ປັດຈຸບັນມີພະນັກງານຂອງພະແນກປະຈຳສອງທ່ານ ພົບຄວາມຫຍຸ້ງຍາກໃນການເຝົ້າຍາມຄົນເຈັບຈຳນວນ 200 ປາຍຄົນ. ການຂະຫຍາຍ ແລະ ປະກາດບ້ານພັດທະນາດ້ານແຮງງານຜ່ານມາ ແມ່ນຍັງຕ່ຳຫຼາຍ, ສະເໜີກະຊວງອະນຸມັດງົບປະມານ ແລະ ໃຫ້ທ້ອງຖິ່ນຕື່ມ ແລະ ການຈັດພິມໃບຢັ້ງຢືນຂໍໃຫ້ເປັນຄວາມຮັບຜິດຊອບຂອງແຂວງນະຄອນຫຼວງວຽງຈັນ. ສີ່ ວຽກນະໂຍບາຍ. ປະຕິບັດນະໂຍບາຍສະແດງຄວາມກະຕັນຍູຮູ້ບຸນຄຸນຕໍ່ຜູ້ມີຜົນງານ ແລະ ຄຸນງາມຄວາມດີໃນພາລະກິດປະຕິວັດຊາດປະຊາທິປະໄຕ ແລະ ປັບປຸງລະບົບສະຫວັດດີການສັງຄົມໃຫ້ກຸ່ມຄົນດ້ອຍໂອກາດ ໃຫ້ສາມາດເຂົ້າເຖິງການບໍລິການທີ່ມີປະສິດທິພາບດີຂຶ້ນ, ໂດຍສະເພາະແມ່ນການປິດຮັບຄຳຮ້ອງຂໍນະໂຍບາຍ ປັດຈຸບັນເຫັນວ່າເປັນສິ່ງທ້າທາຍ ເນື່ອງຈາກວ່າການເກັບກຳສະຖິຕິການຮັບຮອງຜູ້ທີ່ຖືກເງື່ອນໄຂຮັບນະໂຍບາຍຂອງບັນດາເມືອງ ຍັງສະໜອງຂໍ້ມູນບໍ່ທັນໄດ້ໝົດ. ຄອບຄົວລູກຫຼານຂອງຜູ້ໄດ້ຮັບນະໂຍບາຍຍັງສືບຕໍ່ປະກອບເອກະສານມາຫາພວກເຮົາ. ຫ້າ ວຽກປະກັນສັງຄົມ. ການປັບປຸງກົງຈັກການຈັດຕັ້ງຂອງຫ້ອງການປະກັນສັງຄົມ, ໂດຍສະເພາະແມ່ນການປັບປຸງຄະນະໜ່ວຍພັກ ແລະ ຄະນະຫ້ອງການປະກັນສັງຄົມ ເຫັນວ່າມີການຍືດເຍື້ອມາດົນ. ຫົກ ວຽກສູນພັດທະນາສີມືແຮງງານ. ພື້ນທີ່ ແລະ ຫ້ອງຝຶກອົບຮົມຂອງນັກຮຽນແມ່ນມີຄວາມຄັບແຄບ, ບໍ່ສາມາດຂະຫຍາຍສາຂາຂອງອາຊີບອື່ນໆເພີ່ມເຕີມໄດ້. ໄລຍະລະດົມຊາວໜຸ່ມໄວໜຸ່ມເຂົ້າຮຽນແມ່ນພົບຄວາມຫຍຸ້ງຍາກ, ເນື່ອງຈາກວ່າມີຜູ້ປົກຄອງຈາກຫຼາຍຄອບຄົວຕ້ອງການໃຫ້ລູກຫຼານໄປອອກແຮງງານເພື່ອສ້າງເສດຖະກິດ ແລະ ຊາວໜຸ່ມໃນປັດຈຸບັນນີ້ແມ່ນມີຫຼາຍທາງເລືອກ. ນອກນັ້ນຍັງມີຊາວໜຸ່ມຈຳນວນໜຶ່ງແມ່ນໄດ້ປະລະການຮຽນ ແລະ ກາຍເປັນຄົນເລ່ລ່ອນຢູ່ໃນສັງຄົມ. ພິທີຫົດສົງມຸທິຕາມະຫາເຖລາພິເສກ ພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ອົງທີ 7 ຈັດຂຶ້ນໃນວັນທີ 31 ມັງກອນ 2026 ຢູ່ທີ່ສຳນັກປະທານສູນກາງອົງການພຸດທະສາສະໜາສຳພັນລາວ ວັດທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໂດຍມີບັນດາການນຳພັກລັດ ນຳໂດຍ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານ ກີແກ້ວ ໄຂຄຳພິທູນ ປະທານສູນກາງແນວລາວສ້າງຊາດ, ທ່ານ ພັນຄຳ ວິພາວັນ ອະດີດນາຍົກລັດຖະມົນຕີ ພ້ອມດ້ວຍພັນລະຍາ ແລະ ມວນຊົນຊາວພຸດທະສາສະນິກະຊົນລາວບັນດາເຜົ່າເຂົ້າຮ່ວມ. ການຈັດບຸນຫົດສົງມຸທິຕາມະຫາເຖລາພິເສກ ແດ່ພະອາຈານໃຫຍ່ ມະຫາເວດ ມະເສໄນ ໃນຄັ້ງນີ້ ແມ່ນຈັດຂຶ້ນເນື່ອງໃນໂອກາດທີ່ພະອາຈານໃຫຍ່ໄດ້ຖືກເລືອກຕັ້ງໃຫ້ເປັນປະທານສູນກາງອົງການພຸດທະສາສະໜາສຳພັນລາວອົງ 7 ໃນກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດ ສະໄໝທີ 9 ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໄລຍະທ້າຍປີ 2025 ຜ່ານມາ ແລະ ທັງເປັນການສະແດງຄວາມກະຕັນຍູ ກະຕະເວທີ ຕໍ່ຜູ້ນຳພາສູງສຸດຂອງຄະນະສົງລາວ ແລະ ຍົກຍ້ອງບຸກຄົນຜູ້ທີ່ມີຜົນງານຄວາມດີ, ຜູ້ທີ່ເສຍສະຫຼະກຳລັງກາຍກຳລັງໃຈໃນການຊີ້ນຳນຳພາພະສົງ ແລະ ຮຽບຮຽງພະທຳຄຳສອນ. ການໄດ້ຮ່ວມຫົດສົງພະມະຫາເຖລະ ຖືເປັນມຸງຄຸນອັນສູງສຸດ, ເຊິ່ງໃນຊີວິດໜຶ່ງບໍ່ໄດ້ມີໂອກາດພົບເຫັນໄດ້ງ່າຍ ໆ. ກໍຖືວ່າມວນຊົນກໍໃຫ້ຄວາມສັດທາຫຼາຍເຂົ້າມາຮ່ວມເນາະ ຈາກທົ່ວສາລະທິດເນາະ, ກໍໄດ້ມົນພະມະຫາເຖລະທົ່ວທຸກແຂວງເນາະ ທົ່ວປະເທດລາວເຂົ້າມາຮ່ວມ ແລ້ວກະພຸດທະສາສະນິກະຊົນເນາະ ທາງສື່ຕ່າງໆຂອງເຮົາ ບໍ່ວ່າຈະເປັນທາງເພຈ ຫຼືວ່າຈະເປັນທາງເຟສບຸກເນາະ ກໍຖືວ່າໄປທົ່ວເຖິງທົ່ວປະເທດເນາະ ແລ້ວກະຕ່າງປະເທດພ້ອມເນາະ. ກໍຖືວ່າມາຮ່ວມຢ່າງລົ້ນຫຼາຍເນາະ, ມາຮ່ວມເປັນຢ່າງສິ່ງທີ່ຟົດຟື້ນເນາະ, ແລ້ວກະໄດ້ມີພິທີປາຖະກະຖາພະໄຕປິດົກເນາະ, ໃຫ້ມວນຊົນເຂົ້າມາໃນການປະກອບຄຳຄິດຄຳເຫັນ, ຖາມຂໍ້ອັດຂໍ້ທຳຕ່າງໆຈາກພໍ່ແມ່ຄູບາອາຈານ. ແລ້ວກະງານພິທີຂອງເຮົາກະຍັງມີພິທີສູດພະໄຕປິດົກທັງ 5 ມື້ 5 ຄືນເນາະ, ກະຖືວ່າພຸດທະສາສະນິກະຊົນໄດ້ເຂົ້າມາຮ່ວມຟັງສູດສາທະຍາຍພະໄຕປິດົກຂອງເຮົາຢ່າງຄວາມສັດທາ, ຢ່າງໃຫ້ຄວາມສຳຄັນແກ່ພຸດທະສາສະໜາເນາະ. ຫຼັງຈາກນັ້ນກະຍັງໄດ້ຫົດ, ມີພິທີຫົດພະມະຫາເຖລະທີ່ໄດ້ຈັດພິມເນາະ, ຈັດການຄົ້ນຄວ້າພະໄຕປິດົກທີ່ສຳເລັດເນາະ ທັງ 13 ພະອົງເນາະ, ເປັນມື້ວັນທີ 30 ທີ່ໄດ້ມີພິທີເຖລາພິເສກຫົດສົງພໍ່ແມ່ຄູບາອາຈານທີ່ຈັດພິມພະໄຕປິດົກຈົນສຳເລັດ. ຕໍ່ມາເປັນແລງຂອງວັນທີ 30 ກໍໄດ້ມີພິທີຍົກຍອດໂຊຟາຂຶ້ນສູ່ກຸຕິອາຄານຫຼັງໃໝ່ ຫາກໍສຳເລັດໃນປີ 2026 ນີ້ເນາະ. ໂດຍການຈັດຕັ້ງຂອງປະທານອົງການພຸດທະສາສະໜາ, ຄວາມເອົາໃຈໃສ່ຂອງພໍ່ແມ່ຄູບາອາຈານເນາະ, ເຫັນຄວາມສຳຄັນຂອງພຸດທະສາສະໜາສູງສົ່ງສູງຍິ່ງເນາະ. ຫຼັງຈາກແລງ ຕອນຕົກຕອນແລງມາກໍມີການສູດປະລິດຕະມົງຄຸນເນາະ, ສູດປະລິດຕະມົງຄຸນຖວາຍກອງບຸນໃຫ້ແກ່ພະມະຫາເຖລະທີ່ຫົດສົງທັງ 13 ອົງເນາະ. ຕົກມາຕອນເຊົ້າຂອງວັນທີ 31 ກໍມີພິທີໃສ່ບາດເນາະ, ໃສ່ບາດຖວາຍສັງຄະທານ, ຖວາຍກອງເຖລາພິເສກຫົດສົງ ໃຫ້ແກ່ປະທານອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ກໍຖືວ່າຈົບລົງດ້ວຍຄວາມສຳເລັດເນາະ, ກໍເປັນສິ່ງທີ່ພາກພູມໃຈຂອງປວງຊົນລາວເຮົາທົ່ວທັງປະເທດເນາະ ທີ່ເຂົ້າມາຄວາມສັດທາຢ່າງສູງຍິ່ງເນາະ. ກໍຖືວ່າງານນີ້ສຳເລັດໄປດ້ວຍດີເນາະ, ຍ້ອນຄວາມຮ່ວມມືຮ່ວມໃຈຈາກພໍ່ແມ່ຄູບາອາຈານເນາະ, ອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ແລ້ວກໍປະກອບໄປກັບການນຳພັກລັດເຂົ້າຮ່ວມ ໃຫ້ຄວາມສັດທາ ໃຫ້ຄວາມສົນໃຈຢ່າງເຫຼືອລົ້ນ. ພາຍໃນງານເຖລາພິເສກຫົດສົງຍາທ່ານໃຫຍ່, ນອກຈາກຈະມີພະສົງພາຍໃນນະຄອນຫຼວງວຽງຈັນແລ້ວ, ຍັງໄດ້ມີພະສົງໃນຄະນະບໍລິຫານງານອົງການພຸດທະສາສະໜາສຳພັນລາວແຕ່ລະແຂວງ ເຂົ້າຮ່ວມພິທີຫົດສົງເປັນຈຳນວນຫຼາຍ, ຖືວ່າເປັນບຸນເປັນກຸສົນ ແລະ ຫາໂອກາດໄດ້ຍາກ ທີ່ຈະໄດ້ມີພະສົງເດີນທາງມາພົບພໍ້ກັນເປັນຈຳນວນຫຼາຍແບບນີ້, ນອກຈາກກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດ. ຂໍນ້ອມໄວ້ໃນຄຸນພະສີລັດຕະນະໄຕ, ກໍຂໍຖວາຍຄວາມເຄົາລົບພໍ່ແມ່ຄູບາອາຈານ ແລະ ກໍຈະເລີນພອນສັດທາອອກຕົນຍາດໂຍມທຸກທ່ານທຸກຄົນທົ່ວປະເທດ. ກໍອາດຕະມາພາບ ກັບອາຈານໃຫຍ່ ປານ ສຸພັນໂທ ປະທານ ອພສ ແຂວງສະຫວັນນະເຂດ ກໍຮູ້ສຶກປື້ມປີຕິທີ່ໄດ້ເຂົ້າມາຮ່ວມງານແຫ່ພະໄຕປິດົກ ແລະກະເຖລາພິເສກຫົດສົງປະທານສູນກາງອົງການພຸດທະສາສະໜາສຳພັນລາວອົງທີ 7 ແລະກະຄະນະກວດແກ້ພະໄຕປິດົກ 13 ອົງ ຕັ້ງແຕ່ວັນທີ 26 ຈົນຮອດວັນທີ 31 ກະໃນນາມອາດຕະມາພາບຕາງໜ້າຄະນະສົງແຂວງສະຫວັນນະເຂດ ແລະກະຕາງໜ້າອອກຕົນຍາດໂຍມໄດ້ເຂົ້າມາຮ່ວມນີ້ ກໍຖືວ່າເປັນບັນຍາກາດທີ່ມີຄວາມໝາຍຄວາມສຳຄັນສຳລັບອົງການພຸດທະສາສະໜາສຳພັນລາວເຮົາ ກໍຄືຊາວພຸດລາວທົ່ວປະເທດ ເພາະວ່າປີນີ້ເປັນປີພິເສດເນາະ ທາງການນຳພັກລັດເພິ່ນກໍໄດ້ສະເຫຼີມສະຫຼອງ 3 ວັນປະຫວັດສາດ ຄືວັນສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລ້ວກະວັນສ້າງຕັ້ງພັກຄົບຮອບ 70 ປີ ແລ້ວກະວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ 105 ປີ. ສະນັ້ນໃນນາມທີ່ອາດຕະມານີ້ໄດ້ເຂົ້າມາຮ່ວມ ກໍພ້ອມດ້ວຍພະສົງ ພ້ອມດ້ວຍອອກຕົນຍາດໂຍມ ກໍຫຼາຍໆທ່ານທີ່ໄດ້ເຂົ້າມາຮ່ວມນີ້ ກໍຖືວ່າເປັນບັນຍາກາດທີ່ມີຄວາມໝາຍຄວາມສຳຄັນແຫຼະ ກ່ຽວກັບພຸດທະສາສະໜາ ເພາະວ່າໄດ້ສູດສາທະຍາຍພະໄຕປິດົກ ຕັ້ງແຕ່ວັນທີ 21 ຕັ້ງແຕ່ວັນທີ 26 ຈົນຮອດວັນທີ 29. ຫຼັງຈາກນັ້ນກໍມີການຍົກຍອດສໍຟ້າ ຕຶກປະທານສູນກາງອົງການພຸດທະສາສະໜາ ແລະກະໄດ້ເຖລາພິເສກເນາະ. ສະນັ້ນເຈົ້າວ່າຍາທ່ານໃນນາມຕົວແທນກໍຂໍຂອບອົກຂອບໃຈທາງສູນກາງ ອພສ ທີ່ໄດ້ຈັດງານນີ້ ກໍຖືວ່າເປັນທີ່ຮຽບຮ້ອຍ ແລະກໍໜ້າຊື່ນຊົມໃນຄວາມເສຍສະຫຼະທຸກໆພາກສ່ວນທີ່ໄດ້ມີສ່ວນຮ່ວມ. ກໍສຸດທ້າຍ ທ້າຍສຸດນີ້ ຍາທ່ານກໍຂໍອຳນວຍອວຍພອນໃຫ້ທັງພໍ່ແມ່ຄູບາອາຈານ ແລະກໍອອກຕົນຍາດໂຍມທຸກໆທ່ານທົ່ວປະເທດ ຈົ່ງມີສຸຂະພາບເຂັ້ມແຂງ ປາສະຈາກທຸກໂສກໂລກໄພ ທຸກສິ່ງທຸກປະການ. ຂໍນ້ອມນະມັດສະການ ຂໍຈະເລີນພອນ. ເຊິ່ງງານຄັ້ງນີ້ນອກຈາກຈະມີພິທີເຖລາພິເສກຫົດສົງຍາທ່ານໃຫຍ່ ປະທານສູນກາງອົງການພຸດທະສາສະໜາສຳພັນລາວອົງທີ 7 ແລ້ວ, ຍັງໄດ້ມີພິທີຕັກບາດພະສົງ 130 ອົງ ຄວບຄູ່ກັນໄປກັບການຫົດສົງທີ່ນຳພາໂດຍການນຳພັກລັດ ຕະຫຼອດຮອດພຸດທະບໍລິສັດ ແລະ ຊາວພຸດທະສາສະນິກະຊົນ ເຂົ້າຮ່ວມທຳບຸນຢ່າງເປັນຂະບວນຟົດຟື້ນ ແລະ ໜາແໜ້ນ ທີ່ສະແດງໃຫ້ເຫັນເຖິງພະລັງຄວາມສາມັກຄີ ແລະ ຄວາມເຫຼື້ອມໃສສັດທາຕໍ່ພຸດທະສາສະໜາຂອງປວງຊົນລາວທີ່ນັບມື້ນັບຈະເລີນຮຸ່ງເຮືອງເຫຼືອງເຫຼື້ອມຂຶ້ນ. ເພື່ອສືບຕໍ່ເຮັດໃຫ້ການເຜີຍແຜ່ພະພຸດທະສາສະໜາອອກສູ່ສັງຄົມ ກໍຄືໃຫ້ຊາວພຸດທະສາສະນິກະຊົນທັງຫຼາຍໄດ້ເຂົ້າເຖິງຫຼັກທຳຄຳສອນ ແລະ ທັງເປັນການສ້າງສາພັດທະນາໃຫ້ມີຄວາມຈະເລີນຮຸ່ງເຮືອງເມື່ອໜ້າ. ພະອາຈານບຸນເຕັມ ບັນດິດ ເຈົ້າອະທິການວັດອຸທະກະວາລີໄລ ບ້ານນາໄຮ່ ພ້ອມດ້ວຍຄະນະ ແລະ ສິດສານຸສິດ ຮ່ວມອຳນາດການປົກຄອງບ້ານນາໄຮ່ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ຮ່ວມກັນຈັດງານບຸນຜ້າປ່າສາມັກຄີຂຶ້ນ ໃນລະຫວ່າງວັນທີ 31 ມັງກອນ ຫາ 1 ກຸມພາ 2026 ໂດຍການເຂົ້າຮ່ວມຂອງພະອາຈານບຸນສົງ ວົງຄຳຈັນ ຮອງປະທານອົງການພຸດທະສາສະໜາສຳພັນລາວເມືອງຫາດຊາຍຟອງ, ສ່ວນຝ່າຍຄາລະວາດເຂົ້າຮ່ວມໂດຍ ທ່ານ ສອນປະເສີດ ສຸວັນນະເມືອງ ປະທານແນວລາວສ້າງຊາດເມືອງຫາດຊາຍຟອງ, ຕະຫຼອດຮອດປະຊາຊົນຊາວພຸດທັງໃກ້ ແລະ ໄກ ເຂົ້າຮ່ວມຢ່າງເປັນຂະບວນໜາແໜ້ນ. ງານບຸນຜ້າປ່າສາມັກຄີຄັ້ງນີ້ ມີຈຸດປະສົງເພື່ອເຕົ້າໂຮມບັນດາຊາວພຸດທະສາສະນິກະຊົນ ຮ່ວມກັນທຳບຸນເພື່ອສົມທົບທຶນໃນການສ້າງພະພຸດທະຮູບ ພາຍໃນວັດອຸທະກະວາລີໄລໃຫ້ສຳເລັດ. ສະນັ້ນ, ງານບຸນຄັ້ງນີ້ຈຶ່ງເປັນການເຕົ້າໂຮມຄວາມສາມັກຄີທີ່ສຳຄັນເພື່ອຊ່ວຍກັນສ້າງພະພຸດທະຮູບ ໂດຍຈັດຂຶ້ນເປັນເວລາ 2 ວັນ ຄື ວັນທີ 31 ມັງກອນ ເປັນມື້ຮັ່ງຫາກະກຽມ ຕັ້ງກອງຜ້າປ່າ ຮັບໂມທະນາທານ, ສູດປະລິຕະມຸງຄຸນ, ຟັງທຳມະເທດສະໜາ ແລະ ໄຫວ້ພະສວດມົນ. ຕໍ່ມາໃນມື້ທີ 2 ກໍຄືວັນທີ 1 ກຸມພາ ແມ່ນໄດ້ມີພິທີຕັກບາດແດ່ພະສົງ ແລະ ໄດ້ເຕົ້າໂຮມຕັ້ງຂະບວນແຫ່ຜ້າປ່າສາມັກຄີ ເຂົ້າຫາວັດເພື່ອນຳຖວາຍຕາມພິທີທາງສາສະໜາ. ຂໍອະນຸໂມສາທຸນຳອອກຕົນຍາດໂຍມເບິດສູ່ຜູ້ສູ່ຄົນທີ່ມີຈິດໃຈເຫຼື້ອມໃສໃນບໍວອນພຸດທະສາສະໜາ ມາຮ່ວມທານບໍລິຈາກ ຊ່ວຍສ້າງຫໍພະເຈົ້າໃຫຍ່ປາງປະທານພອນສົມປາດຖະໜາ. ຂໍໃຫ້ອອກຕົນຍາດໂຍມຈົ່ງຢູ່ເຢັນເປັນສຸກ, ສຸຂະພາບແຂງແຮງ, ປາດຖະໜາສິ່ງໃດໃຫ້ສົມຫວັງ, ໃຫ້ສິ່ງນັ້ນ ໃຫ້ແມ່ນມີໜ້າທີ່ການງານຈະເລີນຮຸ່ງເຮືອງກ້າວໜ້າທຸກຕົນທຸກຄົນດ້ວຍເທີ້ນ. ສາທຸ. ຂໍນ້ອມນະມັດສະການພະເຖລານຸເຖລະ, ຂໍຄວາມສຸກຄວາມຈະເລີນພອນອອກຕົນຍາດໂຍມຊາວພຸດທະບໍລິສັດທັງຫຼາຍ. ຂ້ານ້ອຍໃນນາມຕາງໜ້າໃຫ້ທາງເຈົ້າອະທິການວັດບ້ານນາໄຮ່ ເຂດ 4 ສາລະຄາມ ເມືອງຫາດຊາຍຟອງ ກໍໄດ້ມາເວົ້າປະຊາສຳພັນນຳພໍ່ແມ່ປະຊາຊົນອອກຕົນຍາດໂຍມຊາວພຸດທະບໍລິສັດທັງຫຼາຍ ເນື່ອງໃນວັນດີສິລິມຸງຄຸນ ກໍຄືເປັນວັນບຸນຜ້າປ່າມະຫາສາມັກຄີ ຢູ່ທີ່ວັດບ້ານນາໄຮ່ແຫ່ງນີ້ ເພື່ອຈະໄດ້ເຕົ້າໂຮມ ຄວາມສະໝານສາມັກຄີຂອງພໍ່ແມ່ປະຊາຊົນລາວບັນດາເຜົ່າ ພາຍໃນບ້ານ ແລະກະບ້ານໃກ້ຊິດມິດໃກ້ຄຽງທັງຫຼາຍ ທີ່ມີປະສາທະສັດທາເຫຼື້ອມໃສໃນບໍວອນພຸດທະສາສະໜາ ເຂົ້າມາຮ່ວມງານບຸນຜ້າປ່າໃນຄັ້ງນີ້ ເພື່ອຈຸດປະສົງການເຕົ້າໂຮມຄວາມສາມັກຄີ, ການທ້ອນໂຮມວັດຖຸປັດໄຈໄສຍະທານ ເພື່ອປະກອບເຂົ້າໃນການດຳເນີນການກໍ່ສ້າງສາລາ ຫຼືວ່າຫໍພະໃຫຍ່ ຫໍພະໃຫຍ່ປະທານພອນ ຢູ່ທີ່ວັດບ້ານນາໄຮ ທີ່ຍັງບໍ່ທັນໄດ້ສຳເລັດ. ກໍຂໍເຊີນຊວນອອກຕົນຍາດໂຍມທັງຫຼາຍ ມາຮ່ວມສັງນ້ຳກະທຳບຸນນຳກັນ ບໍ່ວ່າແຕ່ມື້ນີ້ ຫຼື ມື້ຕໍ່ໆໄປ ມີໂອກາດກໍຂໍຮຽນເຊີນຈະເລີນພອນ ໄດ້ມາຮ່ວມສັງນ້ຳກະທຳບຸນ ໃຫ້ທານ ຮັກສາສິນ ຈະເລີນພາວະນາ ເປັນວິຖີຂອງຊາວພຸດເຮົາ ແລະ ວັດຖຸປັດໄຈທັງໝົດຈະໄດ້ນຳເປັນທຶນຮອນ ທຶນຊັບ ເຂົ້າໃນການກໍ່ສ້າງວັດວາ ຫຼືວ່າກໍ່ສ້າງຫໍພະໃຫຍ່ ເຊິ່ງເປັນພະປະທານພອນສົມປາດຖະໜາ. ກໍຂໍຮຽນເຊີນຈະເລີນພອນທັງຫຼາຍ ແລະ ສຸດທ້າຍນີ້ກໍຂໍອຳນວຍອວຍພອນໄຊໃຫ້ແກ່ອອກຕົນຍາດໂຍມຊາວພຸດທະບໍລິສັດທັງຫຼາຍ ຈົ່ງມີສຸຂະພາບແຂງແຮງ ສົມປາດຖະໜາ ມີອາຍຸ ວັນນະ ສຸຂາ ພະລະ ທຸກຄົນທຸກທ່ານເທີ້ນ. ຂໍຈະເລີນພອນ ສະບາຍດີ. ໂອກາດດຽວກັນ, ປະທານແນວລາວສ້າງຊາດເມືອງຫາດຊາຍຟອງໄດ້ກ່າວວ່າ, ງານບຸນຜ້າປ່າຄັ້ງນີ້ແມ່ນການເຕົ້າໂຮມຄວາມສາມັກຄີທີ່ຍິ່ງໃຫຍ່, ເຊິ່ງເຫັນໄດ້ຈາກຊາວພຸດທີ່ມີຄວາມເຫຼື້ອມໃສສັດທາຕໍ່ພະພຸດທະສາສະໜາ ແລະ ຮູ້ຈັກເຂົ້າວັດທຳບຸນ, ທັງຮັກສາໄດ້ວັດທະນະທຳຮີດຄອງປະເພນີອັນດີງາມຂອງຊາດ. ເຈົ້າ, ມື້ນີ້ກະຮູ້ສຶກດີໃຈຫຼາຍທີ່ໄດ້ເຂົ້າມາຮ່ວມເຮັດບຸນຜ້າປ່າສາມັກຄີທີ່ວັດນາໄຮບ້ານພວກເຮົາ, ກະຖືວ່າເປັນບຸນໜຶ່ງທີ່ເປັນມູນເຊື້ອທີ່ພໍ່ແມ່ປະຊາຊົນທີ່ໄດ້ເຫຼື້ອມໃສໃນພະພຸດທະສາສະໜາ ໄດ້ຮ່ວມກັນເຮັດບຸນສິນກິນທານຕໍ່ກັບໃນຄັ້ງນີ້ ເພື່ອເປັນການອະນຸລັກຮັກສາ ແລະ ສົ່ງເສີມໃນການສ້າງສາວັດວາອາຮາມ ແລະ ກະດຳລົງຄົງໄວ້ທາງດ້ານພຸດທະສາສະໜາໃຫ້ຢູ່ກັບສັງຄົມຂອງຄົນລາວຂອງພວກເຮົາ. ແລະ ກະຂໍຮຽກຮ້ອງນຳພໍ່ແມ່ປະຊາຊົນຊາວພຸດ ກະໄດ້ຮ່ວມກັນເຮັດບຸນສິນກິນທານ ຮັກສາສິນຕາມຮີດຄອງປະເພນີອັນດີງາມຂອງຊາດລາວຂອງພວກເຮົາໄວ້. ເຈົ້າ, ສຳລັບໃນການເປັນຕົວແທນຂອງປະຊາຊົນ ກະຖືວ່າ ຢາກເຊີນຊວນພໍ່ແມ່ປະຊາຊົນໃຫ້ອະນຸລັກຮັກສາ ແລະ ຮ່ວມມືກັບທັງພະສົງອົງຄະເຈົ້າ ຫຼືວ່າພຸດທະສາສະໜານີ້ ໃນການສ້າງສາວັດວາອາຮາມ ກໍຄືສ້າງສາພັດທະນາບ້ານເມືອງພວກເຮົາ. ເພາະວ່າຢູ່ໃນເຂດບ້ານພວກເຮົາໄດ້ຮັບຜົນສຳເລັດ ການເຮັດທາງເບຕົງ, ການສ້າງໂຮງຮຽນ ກໍລ້ວນແລ້ວແຕ່ໄດ້ຮັບການອຸປະຖຳຊ່ວຍເຫຼືອຈາກບັນດາພະອາຈານ, ຄຸນຄູບາອາຈານທີ່ພວກເຮົາໄດ້ເຮັດທາງຄອນກຣີດຈັ່ງຊີ້ ກະແມ່ນມີຜົນສຳເລັດຫຼາຍເນາະ ສຳລັບຢູ່ທາງບ້ານເຂດເມືອງຫາດຊາຍຟອງຂອງພວກເຮົາເຈົ້າ. ພິທີປະກາດຮັບຮອງເອົາພະທາດໂພນ ແລະ ຜາສາດເຫືອດຫີນ ພ້ອມດ້ວຍພື້ນທີ່ບໍລິເວນອ້ອມຂ້າງ ເປັນມໍລະດົກແຫ່ງຊາດລະດັບຊາດ ທາງດ້ານວັດທະນະທຳຢ່າງເປັນທາງການ ໄດ້ຈັດຂຶ້ນໃນວັນທີ 29 ມັງກອນ 2026 ຢູ່ທີ່ເວທີກາງບ້ານໂພນທາດ ເມືອງໄຊພູທອງ ແຂວງສະຫວັນນະເຂດ. ເຂົ້າຮ່ວມໃນພິທີມີທ່ານ ບຸນໂຈມ ອຸບົນປະເສີດ ເລຂາຄະນະບໍລິຫານງານພັກແຂວງ, ທ່ານ ກົງແກ້ວ ມີວໍລະຈັກ ປະທານສະພາປະຊາຊົນແຂວງ ແລະ ທ່ານນາງ ດາວວອນ ໄຊສຸລຽນ ປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍບັນດາຄະນະການນຳຂອງແຂວງ, ເມືອງ, ຜູ້ປະກອບການ ແລະ ມວນຊົນຊາວພຸດບໍລິສັດເຂົ້າຮ່ວມ. ໃນພິທີ ທ່ານ ພົມມາ ຊົງວິໄລ ປະທານຄະນະກຳມະການປົກຄອງເມືອງໄຊພູທອງ ໄດ້ກ່າວລາຍງານຜົນສຳເລັດການຫ້າງຫາກະກຽມຮັບຮອງເອົາມໍລະດົກແຫ່ງຊາດ, ພ້ອມທັງກ່າວເປີດງານບຸນນະມັດສະການພະທາດໂພນປະຈຳປີ 2026 ຢ່າງເປັນທາງການ. ທ່ານໄດ້ເນັ້ນໜັກວ່າ ພະທາດໂພນເປັນປູຊະນີຍະສະຖານອັນລ້ຳຄ່າ ແລະ ສັກສິດຄູ່ບ້ານຄູ່ເມືອງມາຕັ້ງແຕ່ບູຮານນະການ, ເຊິ່ງຕາມຕຳນານໄດ້ກ່າວວ່າ ສ້າງຂຶ້ນໃນປີ ພ.ສ. 118 ດ້ວຍຫີນເຂົ້າຈີ່, ມີຮູບຊົງເປັນທາດອຸບມຸງ ແລະ ມີອາຍຸເກົ່າແກ່ກວ່າ 2,500 ປີ. ການຈັດງານບຸນໃນແຕ່ລະປີ ບໍ່ພຽງແຕ່ເປັນການສ້າງຄວາມເຫຼື້ອມໃສສັດທາ ຂອງປະຊາຊົນເທົ່ານັ້ນ, ແຕ່ຍັງເປັນການອະນຸລັກຮັກສາຂະໜົບທຳນຽມປະເພນີອັນດີງາມ ແລະ ຊຸກຍູ້ການທ່ອງທ່ຽວທາງດ້ານວັດທະນະທຳໃຫ້ມີຄວາມຍືນຍົງ. ໃນໂອກາດອັນສະຫງ່າລາສີນີ້, ພັນເອກ ລຳຄູນ ວໍລະວົງ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ໄດ້ຂຶ້ນຜ່ານຂໍ້ຕົກລົງຂອງກະຊວງວັດທະນະທຳ ແລະ ການທ່ອງທ່ຽວ ສະບັບເລກທີ 721/ວທ ລົງວັນທີ 19 ສິງຫາ 2025 ວ່າດ້ວຍການຮັບຮອງເອົາມໍລະດົກແຫ່ງຊາດລະດັບຊາດ ດ້ານວັດທະນະທຳ, ປະຫວັດສາດ ແລະ ທຳມະຊາດ. ຈາກນັ້ນ, ທ່ານ ບຸນໂຈມ ອຸບຸນປະເສີດ ໄດ້ເປັນກຽດມອບໃບຢັ້ງຢືນຮັບຮອງພະທາດໂພນ ແລະ ຜາສາດເຮືອນຫີນ ໃຫ້ແກ່ທ່ານນາງ ດາວວອນ ໄຊສຸລຽນ ເພື່ອເປັນສັນຍະລັກແຫ່ງການປົກປັກຮັກສາຄຸນຄ່າທາງດ້ານປະຫວັດສາດຂອງຊາດ. ນອກຈາກພິທີທາງການແລ້ວ, ພາຍໃນງານຍັງໄດ້ມີການສະແດງສິລະປະວັນນະຄະດີຈາກນ້ອງນັກຮຽນ ແລະ ບົດຟ້ອນພື້ນເມືອງຈາກຄະນະສິລະປະສະໂມສອນວັດທະນະທຳຊົນເຜົ່າຂອງແຂວງສະຫວັນນະເຂດ. ພ້ອມກັນນີ້, ຍັງໄດ້ມີການວາງສະແດງຜະລິດຕະພັນ ແລະ ສິນຄ້າໂອດອບ ຈາກກຸ່ມການຜະລິດພາຍໃນເມືອງ ແລະ ເມືອງອ້ອມຂ້າງ ທັງໝົດ 175 ຮ້ານ, ໂດຍມີກິດຈະກຳແຫ່ຜາສາດເຜິ້ງ ແລະ ການຄົບງານຕາມປະເພນີຢ່າງຄຶກຄື້ນ. ໃນຕອນທ້າຍ, ບັນດາຄະນະການນຳພັກລັດໄດ້ຮ່ວມກັນລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃນການເປີດງານບຸນນະມັດສະການພະທາດໂພນປະຈຳ ທ່ານ ເລັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍທ່ານ ໄຊສົມພອນ ລີເຕັງເບຍຈື ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງໄຊສົມບູນ ພ້ອມດ້ວຍຄະນະໄດ້ສືບຕໍ່ລົງຕິດຕາມ ກວດກາເສັ້ນທາງ 5B ແລະ ເສັ້ນທາງທີ່ໄດ້ເຊັນ MOU ການລົງທຶນຮູບແບບ BOT ຜ່ານແຂວງໄຊສົມບູນ ເປັນໂຄງການສຶກສາຄວາມເປັນໄປໄດ້ໃນການລົງທຶນກໍ່ສ້າງເສັ້ນທາງເບຕົງເສີມເຫຼັກ ແຕ່ບ້ານປ່າໄລ່ ທ່າບົກ ເມືອງທ່າພະບາດ ແຂວງບໍລິຄຳໄຊ ຫາສາມແຍກໂຮງງານພູເບ້ຍ ເມືອງອະນຸວົງ ແຂວງໄຊສົມບູນ ຄວາມຍາວ 106 ກິໂລແມັດ ແມ່ນເສັ້ນທາງຫຼວງຂອງແຂວງ ເລກທີ 9349 ດ້ວຍຮູບແບບ BOT ຂອງບໍລິສັດວຽງຈັນພັດທະນາກໍ່ສ້າງ ແລະ ຂົນສົ່ງຈຳກັດຜູ້ດຽວ, ເຊິ່ງປັດຈຸບັນແມ່ນພວມຈັດຕັ້ງປະຕິບັດວຽກອະນາໄມ, ບຸກເບີກ ແລະ ຖົມດິນ ຍົກລະດັບບາງຊ່ວງທາງ. ຊ່ວງເວລາຂອງສັນຍາກໍ່ສ້າງແມ່ນ 3 ປີ, ນັບແຕ່ວັນທີ 1 ມັງກອນ 2026 ຫາວັນທີ 1 ມັງກອນ 2029. ມູນຄ່າການລົງທຶນທັງໝົດ 225 ລ້ານກວ່າໂດລາສະຫະລັດ. ພາຍຫຼັງກໍ່ສ້າງສຳເລັດແລ້ວ, ແມ່ນຈະເກັບເງິນຄ່າຜ່ານທາງສະເພາະລົດທີ່ມີນ້ຳໜັກລວມ 9.5 ໂຕນຂຶ້ນໄປ. ຈາກນັ້ນ, ທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ຍັງໄດ້ເນັ້ນໜັກໃຫ້ການກໍ່ສ້າງ ແລະ ສ້ອມແປງຕ້ອງປະຕິບັດຕາມມາດຕະຖານເຕັກນິກຢ່າງເຄັ່ງຄັດ ເພື່ອເຮັດໃຫ້ເສັ້ນທາງມີຄວາມທົນທານ, ສາມາດນຳໃຊ້ໄດ້ຢ່າງຍາວນານ, ພ້ອມທັງເພີ່ມທະວີຄວາມຮັບຜິດຊອບ, ສຸມໃສ່ກຳລັງພາຫະນະ ແລະ ກົນຈັກ ເພື່ອໃຫ້ໂຄງການສຳເລັດຕາມແຜນການທີ່ວາງໄວ້, ທັງຕິດຕັ້ງປ້າຍເຕືອນ, ປ້າຍຈະລາຈອນ ແລະ ສັນຍານຕ່າງໆ ຢູ່ຈຸດທີ່ອັນຕະລາຍ ຫຼື ຈຸດທີ່ພວມກໍ່ສ້າງ, ຫົດນ້ຳເພື່ອປ້ອງກັນບໍ່ໃຫ້ອຸບັດຕິເຫດເກີດຂຶ້ນກັບຜູ້ຂັບຂີ່ ແລະ ເຮັດໃຫ້ການຄົມມະນາຄົມມີຄວາມປອດໄພ. ພັນໂທ ສຸກທອງ ວົງສາ ຫົວໜ້າດ່ານຕຳຫຼວດກວດຄົນເຂົ້າອອກເມືອງສາກົນຂົວມິດຕະພາບ 3 ໄດ້ໃຫ້ຮູ້ວ່າ ໃນປີ 2025 ຜ່ານມາ, ການຈັດເກັບລາຍຮັບຄ່າບໍລິການວຽກງານກວດຄົນເຂົ້າອອກເມືອງ ຕາມລັດຖະບັນຍັດເລກທີ 02/ປປທ ຊຶ່ງແມ່ນທະນາຄານພັດທະນາລາວ ເປັນຜູ້ຈັດເກັບໃນປີ 2025 ສາມາດຈັດເກັບລາຍຮັບໄດ້ທັງໝົດ 1,485 ລ້ານກວ່າກີບ, ທຽບໃສ່ປີ 2024 ຈັດເກັບໄດ້ 1,313 ລ້ານກວ່າກີບ, ເພີ່ມຂຶ້ນ 11.31 ສ່ວນຮ້ອຍ. ຄົນແຈ້ງເຂົ້າອອກເມືອງທັງໝົດ 414,366 ຄົນ, ຍິງ 137,557 ຄົນ, ເດັກ 20,891 ຄົນ, ມີ 90 ສັນຊາດ, ພາຫະນະລົດແຈ້ງເຂົ້າອອກທັງໝົດ 378,871 ຄັນ, ມີສາມສັນຊາດ. ການຈັດຕັ້ງປະຕິບັດແຜນການວຽກງານກວດຄົນເຂົ້າອອກເມືອງໃນໄລຍະຜ່ານມາ ແມ່ນໄດ້ເອົາໃຈໃສ່ເປັນເຈົ້າການໃນການຕິດຕາມກວດກາ ແລະ ອຳນວຍຄວາມສະດວກໃຫ້ແກ່ພົນລະເມືອງລາວ, ຄົນຕ່າງດ້າວ ແລະ ຄົນຕ່າງປະເທດ ທີ່ມີຈຸດປະສົງເດີນທາງເຂົ້າອອກ ສປປ ລາວ ໂດຍຜ່ານດ່ານສາກົນຂົວມິດຕະພາບ 3 ເພື່ອຢ້ຽມຢາມ, ທ່ອງທ່ຽວ, ທັດສະນະສຶກສາ, ດຳເນີນທຸລະກິດ, ອອກແຮງງານ ແລະ ອື່ນໆ ໄດ້ຢ່າງຖືກຕ້ອງຄົບຖ້ວນສົມບູນ. ການເດີນທາງເຂົ້າອອກຂອງກຸ່ມຄົນດັ່ງກ່າວແມ່ນຖືກ ຕ້ອງຕາມກົດໝາຍ, ລະບຽບການເຂົ້າອອກເມືອງ ແລະ ເປັນການປະກອບສ່ວນອັນສຳຄັນໃນການສ້າງລາຍຮັບໃຫ້ແກ່ປະເທດຊາດ ກໍຄືແຂວງຄຳມ່ວນ ໄດ້ຫຼາຍພໍສົມຄວນ. ຄຽງຄູ່ກັບດ້ານຕັ້ງໜ້າທີ່ກ່າວມາແລ້ວ, ກໍຍັງມີຂໍ້ຫຍຸ້ງຍາກທີ່ພົບເຫັນບາງກໍລະນີເປັນການລະເມີດການເຂົ້າອອກເມືອງ ເປັນຕົ້ນແມ່ນ ການພັກເຊົາເກີນກຳນົດທີ່ທາງການອະນຸຍາດ, ການນຳໃຊ້ໃບຜ່ານແດນໄປເກີນຂອບເຂດ, ລວມທັງການລັກລອບຂົນສົ່ງທີ່ຜິດກົດໝາຍ, ຊຶ່ງໃນໄລຍະຜ່ານມາ ແມ່ນສາມາດກວດພົບເຫັນໃບກະທ່ອມທີ່ຊຸກເຊື່ອງເຂົ້າມານຳລົດຂົນສົ່ງຫີນຈຳນວນຫຼາຍກິໂລ ແລະ ຍັງມີກໍລະນີໜຶ່ງອີກທີ່ຜູ້ໂດຍສານໄດ້ຫຼີກລ່ຽງ ຫຼື ແຈ້ງຈຳນວນຄົນເຂົ້າອອກບໍ່ຊັດເຈນ ໃນການເສຍຄ່າບໍລິການເຂົ້າອອກເມືອງ ຜ່ານລະບົບທະນາຄານພັດທະນາລາວຈັດເກັບ. ຜ່ານການກວດກາຂອງເຈົ້າໜ້າທີ່ ຕມ ຢູ່ຈຸດກວດກາ ໄດ້ພົບເຫັນກໍລະນີດັ່ງກ່າວບໍ່ເສຍຄ່າບໍລິການເຂົ້າອອກເມືອງ ຜ່ານລະບົບທະນາຄານທີ່ບໍ່ຖືກກັບຈຳນວນຄົນຕົວຈິງ. ສຳລັບທິດທາງແຜນການໃນຕໍ່ໜ້າ ແມ່ນສືບຕໍ່ເພີ່ມທະວີວຽກງານກວດກາຄົນເຂົ້າອອກເມືອງໃຫ້ເຂັ້ມງວດ, ຮັດກຸມ, ຖືກຕ້ອງຕາມນິຕິກຳທີ່ໄດ້ກຳນົດໄວ້, ເອົາໃຈໃສ່ເຂັ້ມງວດໃນການກວດກາໃບບິນເສຍຄ່າບໍລິການເຂົ້າອອກເມືອງນຳຜູ້ໂດຍສານໃຫ້ຖືກຕ້ອງ, ລະອຽດ, ຄົບຖ້ວນ, ຊັດເຈນ. ພ້ອມດຽວກັນນັ້ນ, ຕ້ອງໄປປະສານສົມທົບຢ່າງກົມກ່ຽວນຳພາກສ່ວນເຈົ້າໜ້າທີ່ພາສີປະຈຳດ່ານ, ພາກສ່ວນທະນາຄານພັດທະນາລາວ ທີ່ຈັດເກັບດ້ວຍລະບົບທີ່ທັນສະໄໝ ເພື່ອແລກປ່ຽນຂໍ້ມູນຂ່າວສານ ແລະ ແຈ້ງສະພາບການທີ່ເກີດຂຶ້ນໃນແຕ່ລະວັນ ເພື່ອພ້ອມກັນແກ້ໄຂເປັນແຕ່ລະກໍລະນີໃຫ້ທັນເວລາ ແລະ ສືບຕໍ່ຮັກສາດ່ານ, ບໍລິເວນດ່ານໃຫ້ມີຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນວັນທີ 30 ມັງກອນຜ່ານມາ ທີ່ເດີ່ນສຳນັກງານປົກຄອງເມືອງທ່າແຂກ ໂດຍການເຂົ້າຮ່ວມຂອງປະລິນຍາເອກ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງຄຳມ່ວນ, ມີບັນດາຄະນະການນຳຂັ້ນສູງຂອງແຂວງ ແລະ ເມືອງ, ບໍລິສັດ, ລັດວິສາຫະກິດ, ອົງການຈັດຕັ້ງມະຫາຊົນ, ການນຳກຳມະບານແຕ່ລະຂັ້ນ ພ້ອມດ້ວຍສະມາຊິກສະມາຄົມຂີ່ລົດຖີບຂອງແຂວງ ເຂົ້າຮ່ວມຢ່າງເປັນຂະບວນການຟົດຟື້ນ. ທ່ານ ວາສະໜາ ເລືອງຈັນທະລາດ ຮອງປະທານຄະນະບໍລິຫານງານສະຫະພັນກຳມະບານແຂວງຄຳມ່ວນ ໄດ້ກ່າວປາໄສປະຫວັດຄວາມເປັນມາຂອງວັນສ້າງຕັ້ງກຳມະບານລາວ ໃນການເຕີບໃຫຍ່ຂະຫຍາຍຕົວຂອງສະຫະພັນກຳມະບານລາວ ໂດຍພາຍໃຕ້ການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ ມາຮອດວັນທີ 1 ກຸມພາ 1956 ສູນກາງພັກໄດ້ມີມະຕິຕົກລົງສ້າງຕັ້ງຫ້ອງການກຳມະບານຂຶ້ນຢ່າງເປັນທາງການ ຢູ່ເຂດທີ່ໝັ້ນແຂວງຫົວພັນ ແລະ ມອບໝາຍໃຫ້ສະຫາຍ ສີສົມພອນ ລໍວັນໄຊ ເປັນຜູ້ຮັບຜິດຊອບ ແລະ ສ້າງຕັ້ງຂຶ້ນ. ການປາໄສໃນພິທີດັ່ງກ່າວ ກໍເພື່ອສືບຕໍ່ໂຄສະນາ ປຸກລະດົມຂົນຂວາຍ ເຕົ້າໂຮມກຳມະກອນ ຊາວຜູ້ອອກແຮງງານລາວບັນດາເຜົ່າ ໃຫ້ມີຄວາມຕື່ນຕົວ, ຈັດຕັ້ງປະຕິບັດ, ມີນ້ຳໃຈຮັກຊາດ, ມີທັດສະນະຊົນຊັ້ນກຳມະກອນ ແລະ ເສີມຂະຫຍາຍປະຊາທິປະໄຕ, ມີລະບຽບແບບແຜນ, ເປັນພົນລະເມືອງດີຂອງຊາດ, ສົ່ງເສີມການມີວຽກເຮັດງານທຳ ແລະ ເປັນຕົວແທນໃຫ້ແກ່ການປົກປ້ອງສິດຜົນປະໂຫຍດອັນຊອບທຳໃຫ້ແກ່ກຳມະກອນ, ຊາວຜູ້ອອກແຮງງານລາວບັນດາເຜົ່າ. ຈຸດປະສົງຂອງການຈັດງານກິດຈະກຳຂີ່ລົດຖີບໃນຄັ້ງນີ້ ກໍເພື່ອແນໃສ່ການອອກກຳລັງກາຍເພື່ອສຸຂະພາບ ແລະ ເພື່ອເປັນການສ້າງຂະບວນການຄຳນັບຮັບຕ້ອນ ແລະ ສະເຫຼີມສະຫຼອງວັນສ້າງຕັ້ງກຳມະບານລາວ 1 ກຸມພາ 1956 ຫາ 1 ກຸມພາ 2026 ຄົບຮອບ 70 ປີ ໃຫ້ມີບັນຍາກາດທີ່ຟົດຟື້ນ, ມີເນື້ອໃນຄວາມໝາຍ ແລະ ສ່ອງແສງໃຫ້ເຫັນເຖິງຄວາມສາມັກຄີຂອງທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວບັນດາເຜົ່າ. ສຳລັບໄລຍະທາງໃນການຂີ່ລົດຖີບໃນຄັ້ງນີ້ ໂດຍເລີ່ມຕົ້ນອອກຈາກເດີ່ນສຳນັກງານຫ້ອງວ່າການເມືອງທ່າແຂກ, ລ້ຽວຊ້າຍໄປຮອດຫໍຈາລຶກເຫດການປະຫວັດສາດ 21 ມີນາ 1946 ບ້ານທ່າແຂກກາງ, ສື່ໄປແລ້ວລ້ຽວຂວາໄປທາງຮ້ານອາຫານເວສຕາ, ແລ້ວສື່ໄປທາງແຄມຂອງເສັ້ນໃໝ່ ຮອດພະທາດສີໂຄດຕະບອງ, ແລ້ວອອກມາທາງເລກທີ 11 ແລ້ວລ້ຽວຊ້າຍຂຶ້ນມາທາງບ້ານເຫຼົ່າໂພໄຊ, ສື່ມາທາງໄຟແດງພະແນກສຶກສາທິການ ແລະ ກິລາແຂວງ, ແລ້ວລ້ຽວຊ້າຍມາຫາຫໍ 21 ມີນາ, ລ້ຽວຂວາໄປທີ່ສຳນັກງານປົກຄອງເມືອງທ່າແຂກ ເປັນອັນສຳເລັດກິດຈະກຳ. ພິທີດັ່ງກ່າວໄດ້ຈັດຂຶ້ນທີ່ເດີ່ນໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງຫຼວງນ້ຳທາ, ໂດຍການເຂົ້າຮ່ວມຂອງທ່ານ ຄຳຜາຍ ອຸແປງວົງ ປະທານກວດກາພັກ, ຫົວໜ້າອົງການກວດກາລັດເມືອງ, ມີຄະນະສະເພາະກິດປົກປ້ອງຜູ້ຊົມໃຊ້ຂັ້ນເມືອງ, ບັນດາທ່ານຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ ແລະ ພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ຄຳຕານ ແສງມາລາ ຮອງຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງ ໄດ້ລາຍງານການລົງກວດກາສິນຄ້າໝົດອາຍຸ, ເສື່ອມຄຸນນະພາບ ໃນລະຫວ່າງວັນທີ 22 ຫາ 24 ທັນວາ 2025 ແລະ ວັນທີ 6 ຫາ 7 ມັງກອນ 2026 ຢູ່ບັນດາຫ້າງຮ້ານຂາຍເຄື່ອງອຸປະໂພກບໍລິໂພກ ຂອບເຂດເມືອງຫຼວງນ້ຳທາ ຈຳນວນ 82 ຮ້ານ. ໃນນີ້ໄດ້ກວດພົບເຫັນຮ້ານສິນຄ້າໝົດອາຍຸ ແລະ ເສື່ອມຄຸນນະພາບ 35 ຮ້ານ, ລວມມີປະເພດເຂົ້າໜົມ 539 ຖົງ 70 ແກັດ, ນ້ຳອັດລົມ ແລະ ເຄື່ອງດື່ມອື່ນໆ ຈຳນວນ 862 ປ໋ອງ 140 ແກັດ, ປະເພດໝີ່ 588 ຖົງ, ປະເພດເຄື່ອງປຸງແຕ່ງອາຫານ 264 ກ່ອງ, ປະເພດນົມ 34 ແຟັກ, ປະເພດຊອງຝຸ່ນ 62 ຖົງ, ລວມມູນຄ່າທັງໝົດ 86 ລ້ານ 6 ແສນກວ່າກີບ. ໂອກາດນີ້ກໍໄດ້ພ້ອມກັນຈູດທຳລາຍສິນຄ້າໝົດອາຍຸ ແລະ ເສື່ອມຄຸນນະພາບ, ພ້ອມທັງເຄື່ອນຍ້າຍເອົາສິນຄ້າດັ່ງກ່າວໄປທຳລາຍຈູດຖິ້ມຢູ່ທີ່ສະໜາມຂີ້ເຫຍື້ອຂອງແຂວງຫຼວງນ້ຳທາ. ທັງນີ້ກໍເພື່ອເປັນການປົກປ້ອງຜູ້ບໍລິໂພກຊົມໃຊ້ສິນຄ້າພາຍໃນເມືອງຫຼວງນ້ຳທາ ໃຫ້ມີຄວາມຍຸຕິທຳ, ແນໃສ່ເຮັດໃຫ້ປະຊາຊົນບັນດາເຜົ່າ, ພະນັກງານ, ທະຫານ, ຕຳຫຼວດ ໄດ້ບໍລິໂພກ ແລະ ໃຊ້ສອຍສິນຄ້າທີ່ບໍ່ໝົດອາຍຸ ແລະ ເສື່ອມຄຸນນະພາບ, ບໍ່ສົ່ງຜົນສະທ້ອນໃຫ້ແກ່ສຸຂະພາບ ແລະ ຊີວິດ. ງານມະຫະກຳການທ່ອງທ່ຽວອາຊຽນປະຈຳປີ 2026 ເຊິ່ງຈັດຂຶ້ນໃນລະຫວ່າງວັນທີ 25 ຫາ 31 ມັງກອນ 2026 ທີ່ເຊບູ ປະເທດຟີລິບປິນ ໃນບັນດາປະເທດສະມາຊິກອາຊຽນ ໄດ້ຮັບລາງວັນທັງໝົດ 211 ລາງວັນ. ໃນນີ້ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເຮົາ ໄດ້ຮັບລາງວັນມາດຕະຖານການທ່ອງທ່ຽວອາຊຽນ 21 ລາງວັນ, ເຊິ່ງລວມມີສີ່ປະເພດລາງວັນມາດຕະຖານຄື ລາງວັນມາດຕະຖານໂຮງແຮມຂຽວອາຊຽນ, ລາງວັນມາດຕະຖານເມືອງທ່ອງທ່ຽວສະອາດອາຊຽນ, ລາງວັນມາດຕະຖານສະຖານທີ່ຈັດງານອາຊຽນ, ລາງວັນການທ່ອງທ່ຽວແບບຍືນຍົງອາຊຽນ. ສຳລັບມາດຕະຖານໂຮງແຮມຂຽວອາຊຽນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບຫ້າລາງວັນຄື ໂຮງແຮມສຸພັດຕາ ເຮີຣິເທດ ນະຄອນຫຼວງວຽງຈັນ, ໂຮງແຮມເດີແກຣນ ຫຼວງພະບາງ ແຂວງຫຼວງພະບາງ, ໂຮງແຮມອາມາລີ ວຽງຈັນ ນະຄອນຫຼວງວຽງຈັນ, ໂຮງແຮມຢູ່ຫຼວງພະບາງ ແຂວງຫຼວງພະບາງ, ໂດນຟຸກຣີສອດ ນະຄອນຫຼວງວຽງຈັນ. ລາງວັນມາດຕະຖານເມືອງທ່ອງທ່ຽວສະອາດອາຊຽນ ສປປ ລາວ ໄດ້ຮັບສີ່ລາງວັນຄື ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ, ນະຄອນປາກເຊ ແຂວງຈຳປາສັກ, ນະຄອນຫຼວງພະບາງ ແຂວງຫຼວງພະບາງ, ເມືອງວຽງໄຊ ແຂວງຫົວພັນ. ລາງວັນມາດຕະຖານສະຖານທີ່ຈັດງານອາຊຽນ ສປປ ລາວ ໄດ້ຮັບ 10 ລາງວັນຄື ປະເພດສະຖານທີ່ຈັດກອງປະຊຸມຫ້າລາງວັນ, ໂຮງແຮມຮໍລິເດອິນ ນະຄອນຫຼວງວຽງຈັນ, ໂຮງແຮມສຸພັດຕາ ວຽງຈັນ ນະຄອນຫຼວງວຽງຈັນ, ໂຮງແຮມລາຊະວົງວັນດາວິສຕາ ນະຄອນຫຼວງວຽງຈັນ, ໂຮງແຮມເມືອງແທ່ງ ລັກເຊີຣີ ວຽງຈັນ ນະຄອນຫຼວງວຽງຈັນ, ຫໍປະຊຸມແຂວງອັດຕະປື. ສ່ວນປະເພດສະຖານທີ່ຈັດງານເທດສະການຫ້າລາງວັນ, ໂຮງແຮມສຸພັດຕາ ວຽງຈັນ ນະຄອນຫຼວງວຽງຈັນ, ໂຮງແຮມເດີແກຣນ ຫຼວງພະບາງ ແຂວງຫຼວງພະບາງ, ສູນການຄ້າວຽງຈັນເຊັນເຕີ ນະຄອນຫຼວງວຽງຈັນ, ໂຮງແຮມເມືອງແທ່ງ ລັກເຊີຣີ ວຽງຈັນ ນະຄອນຫຼວງວຽງຈັນ, ສະຖານທີ່ຈັດງານເທດສະການຕາດເລາະ ແຂວງສາລະວັນ. ລາງວັນການທ່ອງທ່ຽວແບບຍືນຍົງອາຊຽນ ສປປ ລາວ ໄດ້ຮັບສອງລາງວັນຄື ຫໍພິພິທະພັນແຫ່ງຊາດແຂວງຫຼວງພະບາງ ເປັນລາງວັນສຳລັບຜະລິດຕະພັນການທ່ອງທ່ຽວໃນຕົວເມືອງ, ນ້ຳກັດຍໍລະປາ ແຂວງອຸດົມໄຊ ເປັນລາງວັນສຳລັບຜະລິດຕະພັນການທ່ອງທ່ຽວເຂດຊົນນະບົດ. ນອກນີ້ ສປປ ລາວ ຍັງໄດ້ຮັບລາງວັນອີກ 38 ລາງວັນ, ເຊິ່ງຈະມີພິທີມອບຮັບລາງວັນທັງໝົດນີ້ຮ່ວມກັນອີກຄັ້ງ ຢູ່ພາຍໃນປະເທດໃນເດືອນກຸມພານີ້, ເພື່ອເປັນການຍ້ອງຍໍຊົມເຊີຍທຸກພາກສ່ວນທີ່ໄດ້ຮັບລາງວັນອັນຊົງກຽດນີ້. ເຖິງແນວໃດກໍດີ, ໃນງານມອບຮັບລາງວັນມາດຕະຖານການທ່ອງທ່ຽວອາຊຽນປະຈຳປີ 2026 ຄັ້ງນີ້ ໄດ້ມີການມອບລາງວັນໃຫ້ພາກສ່ວນຕ່າງໆ ຈາກພາກລັດ, ພາກທຸລະກິດ ແລະ ຜູ້ປະກອບການຊຸມຊົນທ້ອງຖິ່ນ, ເຊິ່ງຜົນສຳເລັດດັ່ງກ່າວແມ່ນໄດ້ຮັບການນຳພາຈາກການນຳຂັ້ນສູນກາງ, ຂັ້ນແຂວງ ແລະ ການມີສ່ວນຮ່ວມຈາກພາກລັດ, ພາກທຸລະກິດ, ອົງການຈັດຕັ້ງສາກົນ ແລະ ຄູ່ຮ່ວມພັດທະນາທີ່ກ່ຽວຂ້ອງ, ໂດຍໄດ້ຮັບການສະໜັບສະໜູນດ້ານງົບປະມານຈາກລັດຖະບານລາວ ແລະ ໂຄງການພັດທະນາພື້ນຖານໂຄງລ່າງ ເພື່ອສົ່ງເສີມການທ່ອງທ່ຽວໄລຍະສອງ. ທ ທ່ານນາງ ພິນລາວັນ ວົງບຸບຜາ ຮອງເລຂາຄະນະບໍລິຫານງານພັກເມືອງຈັນທະບູລີ ຫົວໜ້າຄະນະຈັດຕັ້ງເມືອງ ທັງເປັນຮອງຄະນະຮັບຜິດຊອບການເລືອກຕັ້ງ ໄດ້ລາຍງານການກະກຽມຄວາມພ້ອມໃນການຮັບໃຊ້ບັດເລືອກຕັ້ງຄັ້ງນີ້ ຕໍ່ທີມຂ່າວຂອງພວກເຮົາວ່າ ມາຮອດປັດຈຸບັນ ເມືອງຈັນທະບູລີມີຄວາມພ້ອມຫຼາຍດ້ານ ເປັນຕົ້ນດ້ານນິຕິກຳ, ດ້ານອະນຸກຳມະການ, ການແຕ່ງຕັ້ງຄະນະຮັບຜິດຊອບຂັ້ນເມືອງ, ຂັ້ນບ້ານ, ເຊິ່ງໄດ້ກະກຽມແຜນການເຄື່ອນໄຫວສອງແຜນໃຫຍ່ຄື ໜຶ່ງ ຄວາມພ້ອມການລົງຫາສຽງ ໂດຍແບ່ງອອກເປັນຫ້າກຸ່ມ, ຈະເລີ່ມໃນວັນທີ 7 ກຸມພານີ້, ພ້ອມຈັດວາງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ຕະຫຼອດຮອດຄະນະຮັບຜິດຊອບທຸກຂັ້ນ ເພື່ອຮັບປະກັນຄວາມສະຫງົບປອດໄພ, ຄວາມເປັນລະບຽບຮຽບຮ້ອຍ. ສອງ ສ້າງແຜນການເຄື່ອນໄຫວລົງຫາສຽງໃຫ້ສະມາຊິກສະພາຂັ້ນນະຄອນຫຼວງວຽງຈັນ ຜູ້ລົງສະໝັກຈຳນວນເຈັດທ່ານໃນ 10 ຈຸດໃນທົ່ວເມືອງ. ນອກຈາກນີ້ຍັງມີຄວາມພ້ອມໃນການເກັບກຳຈຳນວນພົນລະເມືອງ. ໃນນີ້ ເມືອງຈັນທະບູລີໄດ້ແບ່ງເປັນ 55 ໜ່ວຍເລືອກຕັ້ງ, ໃນນີ້ ສີ່ໜ່ວຍເລືອກຕັ້ງເປັນຂອງຂັ້ນສຳນັກງານ ແລະ 51 ໜ່ວຍເລືອກຕັ້ງຂັ້ນບ້ານ ສາມາດເກັບກຳພົນລະເມືອງສຳເລັດແລ້ວ, ເຊິ່ງເມືອງຈັນທະບູລີມີ 49,050 ຄົນ. ໃນນີ້ມີຜູ້ມີສິດປ່ອນບັດເລືອກຕັ້ງຕາມສຳມະໂນຄົວມີ 43,663 ຄົນ. ຖືວ່າມາຮອດປັດຈຸບັນເມືອງຈັນທະບູລີຂອງພວກເຮົານີ້ ຖືວ່າພວກເຮົາກໍມີຄວາມພ້ອມຫຼາຍດ້ານ, ໂດຍສະເພາະລະແມ່ນການກະກຽມຄວາມພ້ອມດ້ານຕ່າງໆ ໃນຫ້າອະນຸກຳມະການທີ່ພວກເຮົາໄດ້ກະກຽມ. ສະເພາະການກະກຽມໃນຄັ້ງນີ້ ຖືວ່າພວກເຮົາໄດ້ຈັດຕັ້ງປະຕິບັດ ຖືວ່າໂດຍສະເພາະລະແມ່ນມີເອກະສານ ກໍຄືນິຕິກຳມີຄວາມພ້ອມຫຼາຍດ້ານ. ໃນນີ້ລະແມ່ນວ່າພວກເຮົາໄດ້ມີການຮ່າງຫາກະກຽມການແຕ່ງຕັ້ງຄະນະຮັບຜິດຊອບຂັ້ນເມືອງ ກໍຄືຂັ້ນບ້ານ ເປັນທີ່ສຳເລັດຮຽບຮ້ອຍ ແລະ ນອກຈາກນັ້ນ ການກະກຽມຄວາມພ້ອມຂອງແຕ່ລະອະນຸກຳມະການກໍຖືວ່າໄດ້ 80 ຫາ 90 ເປີເຊັນ ມາຮອດປັດຈຸບັນ. ໃນນັ້ນຖືວ່າແຜນການເຄື່ອນໄຫວຂອງການຈັດຕັ້ງປະຕິບັດວຽກງານດັ່ງກ່າວນີ້ ຖືວ່າເມືອງຈັນທະບູລີພວກເຮົາໄດ້ກະກຽມເປັນສອງແຜນໃຫຍ່. ແຜນໃຫຍ່ອັນທີໜຶ່ງລະແມ່ນພວກເຮົາໄດ້ຮ່າງຫາກະກຽມຄວາມພ້ອມທາງດ້ານການລົງຫາສຽງຂອງສະມາຊິກສະພາແຫ່ງຊາດຊຸດທີ 10 ເນາະ. ຖືວ່າການຫາສຽງຄັ້ງນີ້ ຖືວ່າພວກເຮົາຈະເລີ່ມວັນທີ 7 ຖືວ່າເປັນໝົດມື້ເລີຍ ແຕ່ເຊົ້າຮອດພາກບ່າຍເນາະ ກໍຄືເລີ່ມຈາກ 8 ໂມງເຊົ້າຮອດ 16 ໂມງຕອນແລງ. ນອກຈາກນີ້ຖືວ່າພວກເຮົາໄດ້ເຮັດເປັນຢູ່ຫ້າຈຸດ, ແຕ່ລະຈຸດຖືວ່າພວກເຮົາໄດ້ຈັດຕັ້ງປະຕິບັດຢູ່ສະຖານທີ່ຢູ່ວັດ, ເນື່ອງຈາກວ່າພວກເຮົາເອົາສະຖານທີ່ວັດນີ້ເປັນຈຸດທີ່ວ່າເໝາະສົມເນາະ ຫຼາຍດ້ານ. ໃນນີ້ກໍຖືວ່າວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບຂອງເຮົາ, ພວກເຮົາກໍໄດ້ຈັດກຳລັງເຂົ້າແຕ່ລະຈຸດເປັນທີ່ຮຽບຮ້ອຍ ແລະ ນອກຈາກວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບແລ້ວ, ພວກເຮົາກໍຍັງໄດ້ມີການແບ່ງຄະນະຮັບຜິດຊອບຂັ້ນການນຳຂອງເມືອງ, ນັບແຕ່ເລຂາພັກເມືອງຈົນຮອດກຳມະການປະຈຳພັກ, ຄະນະພັກ ລົງຕິດຕາມແຕ່ລະຈຸດໃນຫ້າຈຸດນີ້. ແລະ ນອກຈາກນັ້ນ ແຜນທີສອງຂອງພວກເຮົາ, ພວກເຮົາກໍໄດ້ມີການສ້າງແຜນການເຄື່ອນໄຫວລົງຫາສຽງໃຫ້ສະມາຊິກສະພາປະຊາຊົນຂັ້ນນະຄອນຫຼວງຜູ້ລົງສະໝັກໃນຈຳນວນເຈັດທ່ານຫັ້ນ ອອກເປັນຢູ່ 10 ຈຸດ. ແລະ ແຕ່ລະຈຸດນີ້ຖືວ່າພວກເຮົາກໍຈະເຮັດຢູ່ຂັ້ນສຳນັກງານແດ່ ແລ້ວກໍຈະນອກຈາກນັ້ນ ພວກເຮົາກໍຈະໄດ້ຈັດຕັ້ງປະຕິບັດຢູ່ຂັ້ນບ້ານເຊັ່ນດຽວກັນ. ແລະ ການເກັບກຳຈຳນວນຄົນ ຫຼືວ່າຜູ້ເຂົ້າຮ່ວມ ພວກເຮົາກໍໄດ້ແບ່ງຄວາມຮັບຜິດຊອບໃຫ້ແກ່ບັນດາບ້ານ ໃຫ້ໄດ້ອອກບັດເຊີນຄັກແນ່ເນາະ ໃນການເຂົ້າຮ່ວມຮັບຟັງການຫາສຽງຂອງຜູ້ລົງສະໝັກທັງສອງແຜນເຄື່ອນໄຫວນີ້. ແລະ ນອກຈາກນັ້ນ ເມືອງພວກເຮົາກໍຍັງມີຄວາມພ້ອມ ໂດຍສະເພາະລະແມ່ນການເກັບກຳຈຳນວນພົນລະເມືອງຂອງເມືອງຈັນທະບູລີຂອງພວກເຮົາ. ຖືວ່າການເກັບກຳຈຳນວນພົນລະເມືອງຈັນທະບູລີຂອງພວກເຮົາ ກໍມາຮອດປັດຈຸບັນນີ້ ສຳລັບເມືອງຈັນທະບູລີຂອງພວກເຮົານີ້ໄດ້ແບ່ງອອກເປັນໜ່ວຍເລືອກຕັ້ງຢູ່ 55 ໜ່ວຍເລືອກຕັ້ງເນາະ. ໃນ 55 ໜ່ວຍເລືອກຕັ້ງນີ້ ຈະມີຢູ່ສີ່ໜ່ວຍເລືອກຕັ້ງເປັນຂອງຂັ້ນສຳນັກງານ.